ທ່ານຜູ້ຊົມທີ່ເຄົາລົບ, ໄດ້ມີໂຄງການແລກປ່ຽນເພື່ອພັດທະນາການສຶກສາຂອງຄົນຫູໜວກ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໂຄງການດັ່ງກ່າວນີ້ເປັນການແລກປ່ຽນຄວາມຮູ້ ຫຼືວ່າຂົງເຂດການສຶກສາລະຫວ່າງສອງຊາດລາວ-ໄທ. ໃນອາທິດທີ່ຜ່ານມາ, ສູນມືແຫ່ງຄວາມຫວັງໄດ້ຈັດໂຄງການແລກປ່ຽນການຮຽນຮູ້ທາງດ້ານການສຶກສາລາວ-ໄທຂຶ້ນ, ໂດຍໄດ້ມີການລິເລີ່ມ ແລະ ການປະສານງານຂອງທ່ານນາງ ໂສພາພອນ ເຮືອງລິດ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການສູນມືແຫ່ງຄວາມຫວັງ. ໂຄງການນີ້ແມ່ນເກີດຂຶ້ນດ້ວຍຄວາມຕັ້ງໃຈທີ່ຈະຍົກລະດັບຄຸນນະພາບການສຶກສາຂອງຄົນຫູໜວກ ຫຼືວ່າບົກຜ່ອງທາງດ້ານການໄດ້ຍິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຜ່ານການແລກປ່ຽນອົງຄວາມຮູ້ ແລະ ປະສົບການຈາກສະຖາບັນຊັ້ນນຳຂອງປະເທດໄທ, ໂດຍມີຄະນະຄູອາຈານ ແລະ ນັກຮຽນຈາກສາມໂຮງຮຽນຄື ໂຮງຮຽນມືແຫ່ງຄວາມຫວັງສຳລັບຄົນຫູໜວກ, ໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ, ໂຮງຮຽນສາທິດຄົນຫູໜວກ, ການສຶກສາຄົນຫູໜວກ, ລວມທັງໝົດແມ່ນ 32 ທ່ານ. ຄະນະໄດ້ເຂົ້າໄປສຶກສາ ແລະ ແລກປ່ຽນບົດຮຽນຄວາມຮູ້ຢູ່ທີ່ໂຮງຮຽນເສດຖະສະຖຽນ ໃນພະລາຊະອຸປະຖຳຂອງປະເທດໄທ, ເຊິ່ງເປັນໂຮງຮຽນສຳລັບຄົນຫູໜວກແຫ່ງທຳອິດຂອງປະເທດໄທ, ໂດຍມີຄູອາຈານ ແລະ ນັກຮຽນໄດ້ໄປຮຽນຮູ້ໃນການຈັດການຮຽນການສອນ ນັບຕັ້ງແຕ່ລະດັບຂັ້ນອະນຸບານຈົນໄປເຖິງລະດັບມັດທະຍົມປາຍ. ການຝຶກຟັງ, ການຝຶກເວົ້າ, ການນຳໃຊ້ພາສາມື, ການນຳໃຊ້ AI ແລະ ການນຳໃຊ້ STEM Education ພ້ອມທັງແລກປ່ຽນເຕັກນິກໃນດ້ານການສອນລະຫວ່າງຄູຂອງສອງປະເທດ. ນອກຈາກການຮຽນທາງດ້ານວິຊາການແລ້ວ, ຄະນະເດີນທາງໃນຄັ້ງນີ້ຍັງໄດ້ໄປທັດສະນະສຶກສາ ຫຼືວ່າໄປຝຶກວິຊາຊີບ ເຊັ່ນວ່າ ການເຮັດເບເກີຣີ, ງານສິລະປະ, ງານຝີມື ແລະ ການຕໍ່ຍອດຜະລິດຕະພັນ ເພື່ອໃຫ້ນັກຮຽນທີ່ມີຄວາມບົກຜ່ອງທາງດ້ານການໄດ້ຍິນນັ້ນ ສາມາດນຳໄປປະກອບອາຊີບ ຫຼືວ່າເພິ່ງພາຕົນເອງໄດ້ໃນອະນາຄົດ. ພ້ອມດຽວກັນນີ້ກໍຍັງໄດ້ມີການເຂົ້າໄປຢ້ຽມຊົມສະຖານີໂທລະພາບໄທທີວີສີຊ່ອງ 3 ແລະ ໄດ້ຮ່ວມກັນລາຍງານຂ່າວທ່ຽງວັນທັນເຫດການອີກດ້ວຍ. ຖືວ່າເປັນອີກໜຶ່ງພາບປະທັບໃຈ. ທາງຄະນະໄດ້ມີການສຶກສາຂັ້ນຕອນໃນການຜະລິດຂ່າວ, ການເຮັດວຽກຮ່ວມກັບກອງບັນນາທິການ, ການຮຽນຮູ້ບົດບາດຂອງລ່າມພາສາມືໃນລາຍການໂທລະພາບ, ພ້ອມທັງໄດ້ມີການແລກປ່ຽນປະສົບການກັບພິທີກອນ ແລະ ທີມງານຂອງສະຖານີ. ຖືໂອກາດໃນຄັ້ງນີ້ໄດ້ຢ້ຽມຢາມສະຖານທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທ, ພ້ອມທັງໄດ້ພົບປະກັບທ່ານ ຈັນທະພອນ ຄຳມະນີຈັນ ຮອງເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທຕື່ມອີກ. ໂຄງການໃນຄັ້ງນີ້ບໍ່ພຽງແຕ່ເປັນການສຶກສາເບິ່ງວຽກເທົ່ານັ້ນ, ແຕ່ຍັງເປັນການນຳເອົາອົງຄວາມຮູ້, ເຕັກນິກການຮຽນການສອນ ແລະ ປະສົບການທີ່ໄດ້ຈາກການທົບທວນຄືນມາປັບໃຊ້ເຂົ້າໃນການພັດທະນາການສຶກສາໃຫ້ແກ່ຄົນທີ່ມີຄວາມບົກຜ່ອງທາງດ້ານການໄດ້ຍິນຂອງລາວ, ເພື່ອໃຫ້ບັນດາເດັກນ້ອຍ ແລະ ເຍົາວະຊົນຄົນຫູໜວກ ຫຼືວ່າມີບັນຫາດ້ານການໄດ້ຍິນນັ້ນ ໄດ້ມີໂອກາດໃນການສຶກສາທີ່ດີຂຶ້ນ, ມີທັກສະວິຊາຊີບ ແລະ ສາມາດເພິ່ງພາຕົນເອງໄດ້. ໂຄງການໃນຄັ້ງນີ້ເປັນພຽງຈຸດເລີ່ມຕົ້ນ ແລະ ສູນມືແຫ່ງຄວາມຫວັງວ່າ ມີຄວາມຫວັງວ່າຈະເປັນການສ້າງ ຫຼືວ່າຈັດໂຄງການດັ່ງກ່າວນີ້ເປັນການແລກປ່ຽນການສຶກສາໃນລັກສະນະນີ້ຢ່າງຕໍ່ເນື່ອງໃນທຸກໆປີ ເພື່ອຮ່ວມກັນຍົກລະດັບຄຸນນະພາບການສຶກສາ ແລະ ຄຸນນະພາບຊີວິດຂອງຄົນຫູໜວກຢູ່ໃນປະເທດລາວໃຫ້ດີຂຶ້ນ ແລະ ຍືນຍົງ.